ມີຄວາມຈິງເປັນທຳ ມີຄວາມຖືກຕ້ອງເປັນທຳ. ທຳກໍຄືທຳມະຊາດ ທີ່ຮູ້ເຮົາເຫັນເຮົາ ບອກເຮົາ ສອນເຮົາ ຊ່ວຍເຫຼືອເຮົາ ອັນນີ້ຄືທຳມະຊາດ. ແຕ່ວ່າເຮົາເອງນີ້ກໍເປັນທຳມະຊາດ ແຕ່ທຳມະຊາດຈັບໄດ້ຕາແນມເຫັນ ທຳມະຊາດທາດຂອງໂລກໃບນີ້ ທຳມະຊາດປະກອບກັນ ເພາະເຂົ້ານ້ຳອາຫານ ການກິນການດື່ມ ຢູ່ໄດ້ເພາະອາໄສກັນ. ຕ້ອງນຶກເຂົ້າໄປເບິ່ງ ອັນນີ້ຄວາມຈິງ. ຜູ້ຮູ້ສອນຄວາມຈິງ ສອນໃນສິ່ງທີ່ເຮົາເຫັນໄດ້ ພິຈາລະນາໄດ້ ໃນສິ່ງທີ່ເຮົາເຫັນບໍ່ໄດ້ ແຕ່ເຮົາສາມາດໃຊ້ປັນຍາເຫັນ ຝຶກປະຕິບັດເຂົ້າໄປເບິ່ງ ທາດຂອງເຮົານີ້ ເຮົາຈັບໄດ້ ບາຍໄດ້ ຕາແນມເຫັນໄດ້ ເຄື່ອງຮັບເຄື່ອງສົ່ງນີ້ ຕາເພື່ອເຫັນຮູບ ຫູເພື່ອຟັງສຽງ ດັງເພື່ອຮູ້ກິ່ນ ລີ້ນເພື່ອຊິມລົດ ກາຍເພື່ອສຳຜັດ ໃຈເພື່ອນຶກຄິດ. ອັນນີ້ເປັນສ່ວນຄົນ ແຕ່ຢາກໃຫ້ເຂົ້າໃຈເຖິງໃນຄົນ ມີຢູ່ໃນທຸກຄົນ ໃນຄົນນີ້ເປັນທິບກໍໄດ້ເນາະ ວ່າເປັນຄົນທິບ. ອັນນີ້ມັນເປັນຊື່ຕາມຜູ້ທີ່ເອີ້ນກັນມາເນາະ ທິບ ຫຼືວ່າພະ ຫຼືວ່າຜູ້ຮູ້ ອັນດຽວກັນແຫຼະ ແຕ່ວ່າຜູ້ຮູ້ທາງກາຍ ຜູ້ຮູ້ທາງຄົນ ຜູ້ຮູ້ທາງຍານ. ແຕ່ຜູ້ຮູ້ຕາມທຳມະຊາດຮູ້ນີ້ ຮູ້ເໜືອຄົນ ຮູ້ເລິກ ຮູ້ໄກ ໃກ້ໄກ ຮູ້ໄດ້ ຕ່າງກັນ. ຄົນນີ້ຮູ້ຕື້ນ ຮູ້ໃກ້ ຮູ້ສ່ຳຕາແນມເຫັນ ຫູໄດ້ຍິນສຽງ ດັງຮູ້ກິ່ນ ລີ້ນຊິມລົດ ກາຍສຳຜັດ ໃຈນຶກຄິດ. ອັນນີ້ຄົນ. ເຮົາມາທຳຄວາມເຂົ້າໃຈເລື່ອງນີ້ ເຮົາມາຮູ້ເລື່ອງນີ້. ຈຸດປະສົງຂອງເຮົາຝຶກປະຕິບັດກໍເພື່ອໃຫ້ເຂົ້າໃຈເລື່ອງນີ້ ເພື່ອໃຫ້ໃຈແຍກໄດ້ນຳກັນ. ເຮົາໃຈແຍກໄດ້ຫັ້ນແຫຼະ ເຮົາຈຶ່ງຊິເປັນຜູ້ຮູ້ເຫັນຕາມຄວາມຈິງ. ສິ່ງທີ່ຕາເຮົາແນມເຫັນ ເຮົາກໍຮູ້ ເຖິງວ່າເຮົາແນມບໍ່ເຫັນ ເຮົາກໍຈັກວ່າໃນກາຍຂອງເຮົາມີແຕ່ລະຊິ້ນລະສ່ວນ ແຕ່ລະຊິ້ນລະສ່ວນກໍເປັນທຳມະຊາດ ເປັນດິນນ້ຳໄຟລົມ. ລົມແນມບໍ່ເຫັນ ແຕ່ມັນກໍມີ ໄຟແນມບໍ່ເຫັນ ແຕ່ເຮົາກໍເຂົ້າໃຈ. ລົມກໍເຢັນ ເຮົາກໍຫາຍໃຈເຂົ້າ ນີ້ ໄຟກໍອົບອຸ່ນ. ນ້ຳກໍຄືທີ່ເຮົາກິນດື່ມເຂົ້າໄປ ນ້ຳບີ ນ້ຳສະເລດ ນ້ຳໜອງ ນ້ຳເລືອດ ເຮົາກໍເຫັນຢູ່ໃນກາຍຂອງເຮົາ. ດິນເຮົາກໍຈັບໄດ້ບາຍໄດ້ ນ້ຳ ໄຟ ລົມ ອັນນີ້ເປັນທຳມະຊາດ. ເຮົາຕ້ອງມາຮູ້ມາເຂົ້າໃຈເລື່ອງທຳມະຊາດ ທາດລວມກັນນີ້ກ່ອນ ທາດອາໄສກັນນີ້ກ່ອນ. ເຮົາມາຮຽນຮູ້ ບໍ່ແມ່ນເຮົາມາເອົາບຸນ ເອົາບຸນແບບບໍ່ຮູ້ເລື່ອງ. ບຸນນີ້ເຮົາທຳ ເຮົາທຳຢູ່ແລ້ວ. ທຳບຸນດ້ວຍເງິນງ່າຍ ຄັນມີ ບໍ່ມີເຮົາຫາໄດ້ ເລັກນ້ອຍເຮົາກໍທຳໄດ້. ທຳບຸນດ້ວຍເຫື່ອດ້ວຍແຮງ ທຳບຸນດ້ວຍຕອບແທນຄຸນ ດ້ວຍການຈາຄະເສຍສະຫຼະ ດ້ວຍການສ້າງສາພັດທະນາ ດ້ວຍພັດທະນາຕົວເອງ ເປັນບຸນໝົດ. ແຕ່ວ່າທຳບຸນແບບໃຫ້ຮູ້ໃຫ້ແຈ້ງນີ້ ເອີ້ນວ່າເປັນບຸນສູງສຸດ. ທຳໃຫ້ຕົນເອງຮູ້ຕົນເອງແຈ້ງ ຕ້ອງໄດ້ຝຶກເອົາຄວາມລະນຶກ ຕ້ອງໄດ້ຝຶກເອົາຄວາມຮູ້ສຶກ ຕ້ອງຝຶກໃຫ້ໃຈຕັ້ງໝັ້ນ ຕ້ອງໄດ້ປັນຍາ ຕ້ອງໄດ້ຍານຮູ້ຂຶ້ນ ຍານແຈ້ງຂຶ້ນ ຕ້ອງທຳໃຫ້ຍານຮູ້ ຍານແຈ້ງ ຍານສະຫວ່າງ. ອັນນີ້ທຳບຸນລ້າງບາບ ລ້າງກຳ ລ້າງເວນ ລ້າງໄພ ລ້າງລິດພິດສົງອຳນາດອອກ ລ້າງເອົາສິ່ງງົມງວຍງົມງາຍອອກ ລ້າງກະຕຸດກະຖາອາຄົມ ສິ່ງປຸກເສກຕ່າງໆ ເອົາອອກໃຫ້ໝົດໃຫ້ກ້ຽງ. ສິ່ງທີ່ເສກສັນປັ້ນແຕ່ງຂຶ້ນ ຫຼໍ່ຫຼອມຂຶ້ນ ມືຈັບບາຍໄດ້ ອັນນັ້ນຄືຂອງທີ່ສ້າງມາຫຼອກກັນ. ຜູ້ບໍ່ຮູ້ບໍ່ແຈ້ງ ຜູ້ທຳລາຍສາສະໜາ ຜູ້ບໍ່ຮູ້ວ່າອົງພະສາສະດາສອນຫຍັງ ຜູ້ບໍ່ປະພຶດຕາມ ບໍ່ປະຕິບັດຕາມຄຳສອນຂອງອົງພະສາສະດາ ສອນໃຫ້ຮູ້ ສອນໃຫ້ເຂົ້າໃຈເລື່ອງດິນ ນ້ຳ ໄຟ ລົມ ອາກາດ ວິນຍານ ທາດສີ່ ແລະ ທາດຫົກ ໃຫ້ເຮົາຮູ້ຈັກ ໃຫ້ເຮົາເຂົ້າໃຈເລື່ອງນີ້ ໃຫ້ເຮົາຊ່ວຍເຮົາເອງ ໃຫ້ເຮົາປົດເຮົາແກ້ ໃຫ້ເຮົາຫຼຸດເຮົາພົ້ນ ໃຫ້ເຮົາເປັນຜູ້ມີອິດສະຫຼະ. ແມ່ພາກໍມາແຍກແຍະໃຫ້ຟັງ ທັງຄຳສອນຂອງອົງພະສາສະດາ ທັງຄຳແນະນຳຄຳສອນຂອງແມ່ພາ ທຳມະຊາດແມ່ພາກໍສອນ ບາງຄຳກໍອາດຈະວ່າຢືມເອົາຄຳຂອງພະສາສະດາ ຫຼີກລ່ຽງບໍ່ໄດ້. ຄຸນງາມຄວາມດີມັນກໍເປັນເລື່ອງຄຳດຽວກັນ, ມັນກໍເປັນຄຳດຽວກັນ. ສະຕິປັນຍາມັນກໍເປັນຄຳດຽວກັນ. ໃຫ້ຮູ້ໃຫ້ເຂົ້າໃຈມັນກໍເປັນຄຳດຽວກັນ. ແຕ່ແມ່ພະສາມາດຢືນຢັນວ່າຄຳສອນຂອງແມ່ພະມີຕາມທຳມະຊາດຂອງແມ່ພະ. ຄືແມ່ພະຢາກແນະນຳພ່ຳສອນໃຜຄົນໜຶ່ງ, ແມ່ພະກໍນຶກເອົາຂໍ້ແນະນຳ. ຄືຕອນນີ້ເນາະ ແມ່ພະຢາກແນະນຳໂດຍລວມນຳກັນ. ແມ່ພະກະໄຈ້ກະແຍກໃຫ້ຟັງແຫຼະ, ແຕ່ວ່າປົນກັນກໍເພື່ອໃຫ້ເຂົ້າໃຈໃນການປຽບທຽບສົມທຽບ, ເພື່ອບໍ່ໃຫ້ລັງເລໃຈ, ເພື່ອບໍ່ໃຫ້ຄາໃຈ. ຖ້າເປັນຄຳສອນ ຫຼືວ່າຄຳແນະນຳຂອງທຳມະຊາດແມ່ພະນີ້ ເອົາຄຳແນະນຳຊະ. ຈັກໜ່ອຍຊິວ່າເພິ່ນສອນແນວໃດ? ເພິ່ນມີຄຳແນະນຳ ແນະນຳແນວໃດ? ຄຳແນະນຳຜູ້ເປັນທຳມະຊາດຮູ້ ແມ່ທອງແກ້ວເນາະ ເກົ້າຂໍ້. ຂໍ້ທີ 1 ໃຫ້ຮູ້ໃຫ້ເຂົ້າໃຈນຳກັນເດີ້ ວ່າເຮົານີ້ເກີດມາແລ້ວ ມີແຕ່ແກ່ ມີແຕ່ຕາຍ, ບໍ່ເຈັບບໍ່ແກ່ກໍຕາຍ. ຂໍ້ທີ 2 ໃຫ້ຮູ້ໃຫ້ເຂົ້າໃຈເຖິງເຮົາໃຫ້ໄດ້. ທາງໃນຂອງເຮົາມີພະ, ທາງໃນຂອງເຮົາມີຜູ້ຮູ້. ເຮົາຕ້ອງຮູ້ເຂົ້າໄປໃຫ້ເຖິງກັນ. ຂໍ້ທີ 3 ເຮົາຕ້ອງເຊື່ອໝັ້ນວ່າການຝຶກການປະຕິບັດນີ້ ພາໃຫ້ເຂົ້າເຖິງກັນ. ເຮົາຕ້ອງເຊື່ອເຕັມ 100%. ຂໍ້ທີ 4 ເຮົາຕ້ອງເຊື່ອວ່າແມ່ພະສອນບໍ່ຜິດ. ຂໍ້ທີ 5 ສອນຖືກສອນຕົງຕາມທຳມະຊາດ. ຂໍ້ທີ 6 ເຮົາຕ້ອງເຊື່ອດ້ວຍປັນຍາຂອງເຮົາເອງ. ເຮົາຕ້ອງແກ້ຕ້ອງປົດອອກສິ່ງທີ່ມັນບຽດບຽນຄອບງຳ, ສິ່ງທີ່ມັນທັບເຕັງ. ເຮົາຈຶ່ງຊິເຫັນຄວາມຈິງ, ເຮົາຈຶ່ງຊິຮູ້ຄວາມຈິງ, ເຮົາຈຶ່ງຊິພໍໃຈໃນຄວາມຈິງ. ຄວາມຈິງຄືສິ່ງທີ່ເຮົາຕ້ອງການ. ຂໍ້ທີ 7 ເຮົາຕ້ອງເຫັນໃຫ້ລະອຽດ, ເຫັນໃຫ້ຊັດເຈນ, ເຫັນວ່າເຮົາຜູ້ເປັນທາດຕາມທຳມະຊາດໂລກໃນນີ້ ມີທຳມະຊາດຮູ້ ເກີດມາພ້ອມກັບເຮົາ, ເກີດຢູ່ໃນກາຍຂອງເຮົາ. ເຮົາຕ້ອງຄົ້ນເອົາໃຫ້ໄດ້, ເຮົາຈຶ່ງຊິໄດ້ເພິ່ງພາອາໄສທຳມະຊາດຂອງເຮົາ. ຂໍ້ທີ 8 ເຮົາຕ້ອງເຊື່ອວ່າການຕັດສະຮູ້ ກໍເພື່ອໃຫ້ເຮົາຮູ້ເລື່ອງນີ້, ເພື່ອໃຫ້ເຮົາເຂົ້າໃຈເລື່ອງນີ້, ເລື່ອງຂອງເຮົາເອງ, ເລື່ອງທຳມະຊາດທາດຂອງເຮົາ, ເລື່ອງທຳມະຊາດໃນທາດຂອງເຮົາ. ເຮົາຕ້ອງຄົ້ນຕາມ, ເຮົາຕ້ອງເອົາຕາມ, ເຮົາຕ້ອງຍິນດີຕາມ, ເຮົາຈຶ່ງຊິເຂົ້າເຖິງ. ຂໍ້ທີ 9 ບໍ່ມີໃຜດອກສອນຕ່າງກັນ. ຖ້າເປັນທຳມະຊາດ ກໍຕ້ອງສອນແບບທຳມະຊາດ. ທຳມະຊາດເກີດນຳຜູ້ຍິງ ກໍສອນແບບຜູ້ຍິງ, ແຕ່ກໍສອນແບບທຳມະຊາດ. ທຳມະຊາດເກີດນຳຜູ້ຊາຍ ກໍສອນແບບຜູ້ຊາຍ, ແຕ່ກໍເປັນທຳມະຊາດ. ຄຳສອນຂອງອົງພະສາສະດາເອກ ກໍເອົາຈາກທຳມະຊາດຂອງພະອົງ. ຄຳແນະນຳພ່ຳສອນຂອງແມ່ພະ ກໍເອົາຈາກທຳມະຊາດ, ກໍຮັບອອກຈາກທຳມະຊາດເຈົ້າຂອງ, ຮັບອອກຈາກທຳມະຊາດຮູ້, ເພື່ອໃຫ້ຊາວໂລກຮູ້ເຂົ້າໃຈນຳກັນວ່າ ທຳມະຊາດຮູ້ໄດ້ເກີດຂຶ້ນມາແລ້ວ, ໄດ້ມາບອກມາສອນແລ້ວ, ໄດ້ມາແນະນຳພ່ຳສອນແລ້ວ, ໃຫ້ຮູ້ໃຫ້ເຂົ້າໃຈຕາມທຳມະຊາດຕ້ອງການ, ເຮົາຈຶ່ງຊິຫຼຸດຊິພົ້ນ. ກໍຂໍຢຸດການອະທິບາຍໃຫ້ຟັງ, ເປີດໃຈຮັບ ເພື່ອລ້າງກາຍລ້າງໃຈ, ເພື່ອໃຫ້ໄດ້ເພິ່ງຕົວເອງ, ເປີດເອົາຄວາມຮູ້, ເປີດເອົາຄວາມເຂົ້າໃຈ, ເປີດເອົາຕົວຈິງເຈົ້າຂອງ, ເປີດເອົາຍານເຈົ້າຂອງ, ເພື່ອໃຫ້ເຈົ້າຂອງຫຼຸດພົ້ນ, ເພື່ອໃຫ້ທຸກໆຝ່າຍຫຼຸດພົ້ນ, ພົ້ນນຳກັນ, ພົ້ນຈາກບາບຈາກກຳ ຈາກເວນຈາກໄພນຳກັນ, ພົ້ນຈາກລິດພິດສົງອຳນາດນຳກັນ, ພົ້ນຈາກຄວາມບໍ່ຮູ້ບໍ່ແຈ້ງນຳກັນ, ພົ້ນນຳກັນທັງໝົດທຸກໆພາກສ່ວນ ດ້ວຍຄວາມເຂົ້າໃຈ, ດ້ວຍປ່ອຍວາງ. ສາທຸ ສາທຸ ສາທຸ. ຂໍໃຫ້ຮູ້ໃຫ້ແຈ້ງໃຫ້ສະຫວ່າງຂຶ້ນ, ຂໍໃຫ້ຫຼຸດໃຫ້ພົ້ນ, ຂໍໃຫ້ເຂົ້າເຖິງທຳມະຊາດເຈົ້າຂອງດ້ວຍກັນທັງໝົດເທີ້ນ.